ລຽບຮ້ອຍເນາະ. ເກີດອຸບັດຕິເຫດແລ້ວ ລົດເພ. ໂທ້ ນ້ຳມັນເຄື່ອງໝົດ. ນັອກບໍ່ອັນນີ້ຫະ? ນັອກ. ແລ້ວຊິເຮັດແບບໃດບັດນີ້ ບ່າວພານທອງ? ໂອ້ຍ ແປງຂອງເຈົ້າມາໃສ່. ໂອ້ຍ ແປງນ້ຳມັນເຄື່ອງໃຫ້ກັນກໍເປັນ. ເອົ້າ ແຕ່ເກີດມາກໍເທື່ອດຽວນີ້ແຫຼະ. ໂອ້ ໃຄແຕ່ບໍ່ແບ່ງໂສ້ນ້ອຍອີກ. ໂສ້ນ້ອຍໂຕນີ້ຍານ ໂສ້ນ້ອຍໂຕນັ້ນເຄັ່ງ ມາແບ່ງກັນອີກ ຊິຫົວກັນອີກແລ້ວທຸກຄົນເອີຍ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເດິກໆນະ. ຕອນນີ້ບ່າວສັນຍາກະຊິຂົນເນື້ອບັກເວີທຸກຄົນເອີຍ ກະຄືຊິໄດ້ຂົນເມືອບ້ານທຸກຄົນ ເພາະວ່າມື້ນີ້ທາງອ້າຍເພິ່ນວ່າເອົາຊີ້ນສົດເມືອ ຢ້ານມັນເນົ່າທຸກຄົນ. ກໍເລີຍວ່າຄັນຢາກຍ່າງນີ້ ມື້ອື່ນເຮົາກໍຊິໄດ້ກັບ ແລະມັນກໍບໍ່ເປັນຕາທຸກຄົນ ມັນຢ້ານມັນບໍ່ແຫ້ງ. ມີແຕ່ວ່າຊິໄດ້ກັບເລີຍໃນຄ່ຳຄືນນີ້. ໄປທຸກຄົນ ກ່ອນອື່ນໄປລຸ້ນນຳກັນ. ຈັ່ງໃດກໍເປັນກຳລັງໃຈໃຫ້ບ່າວສັນຍາແດ່ເດີທຸກຄົນ. ກໍຄືບ່າວສັນຍາຊິໄດ້ແບກເນື້ອບັກເວີກັບ ກໍວ່າແມ່ນມື້ນີ້ຊິໃສ່ລົດມໍໄຊບ່າວສັນຍາຫັ້ນແຫຼະທຸກຄົນ ເພາະວ່າມັນສູງ. ພານເປົານີ້ຊິໃຫ້ຂຶ້ນກັບບ່າວລຸງ. ຕອນນີ້ເນື້ອບັກເວີເຮົານີ້ກໍກຳລັງຂົ້ວທຸກຄົນເອີຍ ກໍຊິເຮັດເປັນຕອນເປັນຕອນຫັ້ນແຫຼະ ໃສ່ກະສອບໄປເລີຍ. ບ່າວສັນຍາຈັ່ງຊິໄດ້ແກ່ງ່າຍ ພຸ້ນແຫຼະ ໄປແບ່ງກັນຢູ່ຖຽງອ້າຍກິດພຸ້ນແຫຼະ ຫຼືວ່າຖຽງພານໃຫຍ່ພຸ້ນແຫຼະທຸກຄົນເອີຍ. ເປັນໃດນາຍພານ ສຳເລັດແລ້ວບໍ່? ໂອ້ຍ ລຽບຮ້ອຍແລ້ວ ເດ້ ລຽບຮ້ອຍແລ້ວ. ຖ້າໃສ່ກະສອບແລ້ວໄປເລີຍ ພ້ອມລຸຍເດ້ເຮົານີ້. ໂອ້ ໃສ່ກະສອບແລ້ວພ້ອມລຸຍ. ເຈົ້າຊິລາກບ່າວລຸງ ຫຼືຊິໃຫ້ຂ້ອຍ ຫຼືຊິໃຫ້ຂ້ອຍລາກບ່າວລຸງ? ໂອ້ຍ ຂ້ອຍລາກບ່າວລຸງກໍໄດ້ຂ້ອຍ. ໂອ້ ເຈົ້າຊິລາກບ່າວລຸງເນາະ. ໃຫ້ເຈົ້າລາກ. ອໍ ບໍ່ລາກ ຄື ຊິໃຫ້ລາວຂຶ້ນ ຫຼືຊິລາກ? ໂອ້ຍ ລາກເອົາກໍໄດ້ເດ້. ໂອ້ ຄັນເຮົາບໍລິຫານເປັນນີ້ເມືອພ້ອມກັນໄດ້. ເອົາເບິ່ງ ຈະໄດ້ ບໍລິຫານເປັນເມືອພ້ອມກັນ. ເຮັດໄປໄດ້ ບໍລິຫານເປັນອ້າຍ. ອັດສອງ ອັດສອງເທິງເນື້ອບັກເວີ. ໄດ້ ຂ້ອຍຕູດໄປຫັ້ນແຫຼະ ຄັນວ່າອັນນ່າ. ບັດເຈົ້າເດ້ສະ ອັດສາມ. ຜູ້ຈະຈ່ອຍນີ້ ຄືເກົ່າເນາະ ບໍ່ໄດ້ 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 ບໍ່ໄດ້. ໂອ້ ຄົນດຽວບໍ່ໄດ້ເດ້ເນາະ ບໍ່ຢາກຍ່າງຕິຄົນດຽວ. ບໍ່ແມ່ນ ເຈົ້າກັບຂ້ອຍ ພີ່ອ້າຍສາມຄົນ ໄດ້ບໍ່ແຫຼະ? ບ່ອນໃດຍາກນີ້ລົງ ບ່ອນໃດ ມັນຊິໄຫວບໍ່ ພານທອງ ຖາມພານທອງກ່ອນ ໂລດລາວຫັ້ນຕິ ມັນຕົກຕ່ຳ. ແມ່ນໆ ຂ້ອຍຫາບໍ່ຍາກເດ້ຂ້ອຍຫາ. ພັນຍານີ້ບໍ່ແລ້ວ ສົກສູງ. ເອົາທີ່ເທີສະບາຍໃຈໂລດໃດ໋. ຄືເກົ່າ ຄືເກົ່າ. ບໍ່ແມ່ນ ຄືເກົ່າ ຄັນວ່າອັນນັ້ນກະ ເອົ້າ ວາງແຜນເບິ່ງ ແລ້ວມາຂີ່ລົດພີ່ອ້າຍ. ພານເປົາກັບໝໍຍາ. ເອີ ໂອ້ ໜ້າຈະໄດ້ຢູ່ຂ້ອຍວ່າແຕ່ນັ້ນນະ. ເອົາແນວນັ້ນບໍ່? ຈະໄດ້ພານທອງ ໄດ້ບໍ່ພານທອງ ບ່າວລຸງ ພານໃຫຍ່? ເພາະວ່າ ມັນກໍພໍແຮງເຮົາແດ່ ແລ້ວບໍ່ໄດ້ຍາກກໍລົງເອົາຫັ້ນແຫຼະ. ເອີ ເພາະວ່າສາມສາມແລ້ວເດ້ບັດນີ້. ໄປ ໄປ ຂີ່ນຳກັນ. ເອົ້າ ຂີ່ນຳກັນກໍຂີ່ທຸກຄົນເອີຍ. ເປັນໃດບ່າວລຸງ ຊິແລ້ວແລ້ວບໍ່ນະຫະ? ແລ້ວແລ້ວ ຍາກ ຊິແລ້ວແລ້ວ ຍາກອີ່ສັງ. ໂອ້ ໄວເດີລາວເຮັດ. ເກັບ ເກັບ ບ່າວລຸງເກັບ. 2 ໂມງປາຍແລ້ວໃດ໋. ໂອ້ ເຈົ້າຊິນອນກ່ອນຊົ່ວໂມງໜຶ່ງບໍ່ ບ່າວລຸງ? ນອນໄດ້ບໍ່? ໂອ້ຍ ໃຫ້ຂ້ອຍນອນບໍ່ໄດ້ຊົ່ວໂມງແລ້ວ. ກະດູກກະຫຍັງເກັບເຂົ້າກ່ອນເນາະ. ເອົາ ເກັບເຂົ້າມາ ກະດູກກະດ່ຽວ ຫົວເຮຍ. ເຕັມບໍ່ຖົງເຫຼືອງ? ບໍ່ເຕັມ ບໍ່ເຕັມດອກຖົງເຫຼືອງ. ຫຍ້ານີ້ຄືຊິເພີ້ໝົດມື້ແລ້ວເນາະ ຄືນນີ້ເນາະ. ກໍບໍ່ເປັນຫຍັງ ດີແຫຼະ ດີກວ່າບໍ່ໝານ. ໂອ້ຍ ເຈົ້າເຄີຍເອົາເມືອຢູ່ແຕ່ວ່າ 80 90 ໂລ. ໂອ້ ເອົາເມືອແລ້ວ ລົດທັບກະທັນຫັນເນາະອ້າຍເນາະ. ເຈົ້າຮູ້ບໍ່ ລົດເຈົ້າບາງໜຶ່ງ ເປັນຫຍັງ? ພານໃຫຍ່ກັບບ່າວເຕະ ເຮັດແນວໃດ? ຈັກໄປຂຶ້ນບ່ອນໃດແລ້ວວ່າລົດທັບ. ລົດທັບ? ໃຜແຫຼະເປັນຄົນຂັບ? ພານໃຫຍ່. ໂອ້ ຄືບໍ່ໃຫ້ອ້າຍເຄນຂັບ? ອ້າຍເຄນຄົນໂຕໃຫຍ່ກວ່າ. ເຈົ້າເກືອບທັບຂ້ອຍໄດ້ໜຶ່ງມາ. ເອີ ເປັນແນວໃດ? ໂດດອອກເລີຍ ຢູ່ນີ້ແຫຼະ. ເຄິ່ງບໍ່ກະສອບບໍ່ລຸງ? ເຄິ່ງ ເຄິ່ງ ບໍ່ໄດ້ເຄິ່ງ ຢາກເຕັມພຸ້ນແຫຼະ. ໂອ້ ຢາກເຕັມເລີຍເນາະ. ບັດເນື້ອອີເຫັນເຮົາໄດ້ຊັ້ນ ໃຜ ເຫັນກະວາງໄວ້ເທິງ ວາງໄວ້ເທິງສອງ. ໂອ້ ເນື້ອອີເຫັນກໍໃສ່ນຳກັນ ໃສ່ນຳກັນນັ້ນແຫຼະ. ບັດກົບໄດ້ຊັ້ນບັດນີ້ ກົບນະພານທອງ. ໂອ້ ເອົາແລ້ວ ໝານຢູ່ເດ້ທຸກຄົນ. ມື້ນີ້ອີເຫັນກໍສອງໂຕ ແຕ່ວ່າກິນໄປໝົດໂຕໜຶ່ງທຸກຄົນ ເຫຼືອໂຕໜຶ່ງ. ໂອ້ຍ ນາຍພານ ເປັນໃດ? ຢາກແບ່ງປັນກັບພານໃຫຍ່. ອໍ ຂໍໃຫ້ເປັນພິທີແດ່. ຫາບໍ່ໄດ້ອີກ ຫາບໍ່ໄດ້ຊິແບ່ງເອົາກໍພໍແລ້ວບັດນີ້. ເອົາ ໂອກາດໜ້າເຮົາຕ້ອງມີຈັກວັນ. ປ້າ ພັນທອງຍິ້ມເປີ້ຍ ລົດມາຖືກແຫ້ວເນາະ ເພິ່ນຄິດວ່າອັນບັກເວີຖືກແຫ້ວ. ບອກພານໃຫຍ່ລະວັງເດີ ລະວັງໝາເດີ ເຮົາຍ່າງອອກບໍ່ເຂົ້າໂລດ ໂອ້ຍ. ແລ້ວລະເສື້ອເຈົ້າວ່າສັນຍາ ສະໜັ່ນຫວັ່ນໄຫວເລີຍເນາະ ພັນທອງເນາະ ວ່າໄດ້ ປ້າໂທ້ ມ້ຽນເຄື່ອງມ້ຽນຂອງກາງຄືນ ຊິໄດ້ກັບບ້ານ ຕອນນີ້ກໍຕີ 2 ຕີ 2 ປາຍໆແຫຼະ. ປ້າໂທ້ ພໍດີຮອດເຮືອນພານໃຫຍ່ ເຮືອນອ້າຍກິດ ໄປແບ່ງເນື້ອ ພໍດີແຈ້ງ ແຈ້ງຄາຕາເລີຍມື້ນີ້. ເອົາ ກະກຽມທາງນັ້ນເຮັດບາດນີ້ ເບິ່ງເດີ ສົ່ງເສື້ອໃຜມັນເດີ. ສຳແຫຼະເປັນທີ່ລຽບຮ້ອຍ ກໍຄືທັງພານເປົາໃສ່ສອບ ກໍພໍດີເຄິ່ງກະສອບເລີຍທຸກຄົນເອີຍ. ຢ່າປາກ ຢ່າປາກ ສຳແຫຼະເປັນທີ່ລຽບຮ້ອຍແລ້ວທຸກຄົນ. ທັງເບົາລຸງເອົາໃສ່ກໍພໍດີໄດ້ສອບໜຶ່ງເລີຍທຸກຄົນເອີຍນີ້. ປາດໂທ້ ສຸດທ້າຍໄດ້ຂຶ້ນລົດນຳກັນໝົດທຸກຄົນເອີຍ. ກໍຄືແຕ່ເກົ່າຫັ້ນນະ ເວົ້າກັນຫັ້ນ ພານທອງແທ້ກັບອ້າຍກິດນີ້ຊິໄດ້ຍ່າງທຸກຄົນ. ມາແລ້ວປ່ຽນແຜນໃໝ່ ພານທອງແທ້ຊິອັດຊາມເລີຍ ກໍມີເບົາລຸງ ອ້າຍກິດ ແລະກະພານທອງແທ້ ເບົາສັນຍານີ້ ເນື້ອບັກເວີ ແລະກະພານເປົາ. ໄປທຸກຄົນ ບາດນີ້ມີແຕ່ວ່າເດີນທາງກ່ອນບາດນີ້ ເພື່ອຮອດບ້ານກໍ ເບົາສັນຍາຄິດວ່າໃກ້ຊິແຈ້ງພຸ້ນແຫຼະ. ພໍດີພູນລົດເລີຍທຸກຄົນເອີຍ ນີ້ ປາດໂທ້ ຄັກຫຼາຍບາດນີ້. ຍັງພານເປົາບາດນີ້ ພານເປົາ ແລ້ວກໍເນື້ອບັກເວີ ເບົາສັນຍາ ທາງນັ້ນອັດຊາມ ບໍ່ຮູ້ວ່າຊິໄຫວຫຼືບໍ່ທາງນັ້ນ. ຄັກຂະໜາດບາດນີ້ເນາະ ເຂົາພານທອງອັດສາມ ເຮົາອັດສອງ ໝ່ອງໃດຍາກໆກໍລົງໄປຍ່າງ. ໂອ້ ເຮົາມາທາງຜິດບໍ່ນີ້? ໂອ້ ເອົາລົງດູ. ໂອ້ ມາທາງຜິດອີ່ຫຼີເຮົາ. ຄ່ອຍເມືອໄປຊີ້ແຫຼະເນາະ. ທາງນັ້ນອັດສາມ ທາງນີ້ອັດສອງ ເຮັດບາດ ກັບນ້ອງໝາອີກສາມໂຕ. ມື້ນີ້ເມືອບ້ານກະມ່ວນນະເນາະ ບໍ່ຈັກສິ້ນບັກເວີ ແລ້ວບໍ່ຈັກສິ້ນອີເຫັນ ກົບກະໄດ້. ໜຶ່ງ ສອງ ສາມ. ລະວັງມັນຕຳຈັກມັນເດີ. ວ້າ ໜັກເລີຍໂຕນີ້. ເອົາມືແປງກະຕິກເນາະ. ດຽວໆ ເອົາມານະແມ່ລຸງ. ບໍ່ມີຍົກ. ເອີຍ ຮຽບຮ້ອຍ. ໂອ້ ຄ້ອນກະຕັນຂາເນາະ. ນີ້ ແມ່ເຈົ້າວ່າຫັກຂາແດ່ແບບນີ້. ໄປ ລຸຍຕໍ່ທຸກຄົນເລີຍບາດນີ້. ໂອ້ໂຕ ຈະແມ່ນວ່າຄັກ. ຕອນນີ້ເວລາກໍ 2 ໂມງປາຍໆເນາະ ນາຍພານເນາະ ເກືອບຊິເຂົ້າ 3 ໂມງແລ້ວ. ໂອ້ໂຕ ທຸກຄົນເອີຍ ທັງຄວັນ ທັງໜັກ ເຂົາກໍເລີຍ ບ່າວສັນຍາພັດເປັນຫວັດແດ່ ໄປຖືກຄວັນລົດ ແຮງເປັນຫວັດເນາະ ພັດເປົ່າເນາະ. ແຕ່ກະມ່ວນຢູ່ໄດ໋ ມັນເຢັນເນາະ ກາງຄືນເນາະ. ຄັນວ່າກາງເວັນນີ້ ໂອ້ ບໍ່ລອດໄດ໋ແນວນີ້. ເຮົາຊິລົງທີ່ພູນີ້ກະ ບໍ່ກັນ ບໍ່ມັນຮ້ອນ ວ່າ ແມ່ນ. ເປັນໃດນາຍພານ ໄຫວບໍ່? ໄຫວ ໄຫວບໍ່? ໂອ້ ຄັກເນາະ. ໄດ້ປ່ຽນນ້ຳມັນເຄື່ອງໃໝ່ແລ້ວ. ໂອ້ ຄືກັນຫັ້ນແຫຼະ ຄວັນກຸ້ມໆຢູ່. ປາດໂທ້ ທຸກຄົນເອີຍ ຍັງບໍ່ທັນໄດ້ເຄິ່ງເສັ້ນທາງເລີຍ. ເພິ່ນຂັບຊ້າ ບ່າວສັນຍາເລີຍແຊງເລີຍກັບຈັນເປົາເພິ່ນ. ຫຍັບມາອີກເດີນາຍພານ. ນັອກລະບໍ່ລົດຫະ? ຕິດບໍ່ຕິດເລີຍ? ຕິດຢູ່ດອກ ມັນຫັກເນາະ. ອໍ ມັນແມ່ນເບິດແຫຼະ ນ້ຳມັນເຄື່ອງ. ນ້ຳມັນເຄື່ອງ. ແລ້ວລົດພານທອງນັອກແລ້ວ. ແບ່ງຕິໜ້ອຍໜຶ່ງ. ແບ່ງນ້ຳມັນເຄື່ອງກໍເປັນເຄີຍ. ໂອ້ ເກັ່ງອອກ. ນ້ຳມັນຂ້ອຍ ນ້ຳມັນເຄື່ອງຂ້ອຍຍັງໜ້ອຍໜຶ່ງ ຄວັນຕວດໆ ຍ້ອຍໄປນຳກໍມີ. ໄປແປງມັນກໍອູກໝົດເລີຍ. ແລ້ວບາດນີ້ ຈັກຮອດມັນດັບ. ເອີ ລຽບຮ້ອຍເນາະ. ເກີດອຸບັດຕິເຫດແລ້ວ ລົດເພ. ໂທ້ ນ້ຳມັນເຄື່ອງໝົດ. ນັອກບໍ່ອັນນີ້ຫະ? ນັອກ. ແລ້ວຊິເຮັດແບບໃດບັດນີ້ ບ່າວພານທອງ? ໂອ້ຍ ແປງຂອງເຈົ້າມາໃສ່. ໂອ້ ມັນຊິນັອກໝົດສອງ ມັນຊິນັອກໝົດສອງເລີຍ ຄັນເປັນແນວນັ້ນ. ໂອ້ ບໍ່ນັອກດອກ ສູບແວ່ນຂອງເຈົ້າຍັງດີ. ໂອ້ຍ ຂອງວາສະໜາແປງເອົາຈົນເບິດ. ໂທ້ ເສຍດາຍເດ້ບາດນີ້. ຂອງຂ້ອຍກໍຄວັນເປັນຄວັນ ມັນກໍກິນຄືກັນ. ຂ້ອຍຂຶ້ນມາຮອບນີ້ກໍຊິປ່ຽນເລີຍແຫຼະ ຂ້ອຍກໍໄດ້. ຂອງເຈົ້າຍັງວ່າປ່ຽນໝ່ອງໜຶ່ງ ຂອງຂ້ອຍປ່ຽນດົນເຕີບໄປເດ້. ຫັ້ນເດ້ ແມງອັນນັ້ນແຫຼະຮ້ອງຫັ້ນ. ເປັນແມງອັນນັ້ນແຫຼະ ແມງສັງແຫຼະນະ? ຮະ? ຈັກຮ້ອງຢູ່ໃນໃສ? ມັນຮ້ອງຢູ່ໃນລົດໂທ້. ໂອ້ຍ ນັອກແລ້ວບາດນີ້. ຂ້ອຍກໍດຽວວ່າມັນເງາະຂ້ອຍແຊງຫັ້ນດອກ. ຄັນມີນ້ຳມັນເຄື່ອງເກົ່າ ໂຕເຂົາໃສ່ຈັກສະຕິນຫັ້ນກໍໄດ້. ພໍໄດ້ທຸເລົາ. ມັນບໍ່ມີກະຕຸກຕິ ຄັນມີກະຕຸກກໍຊິເປັງຢູ່ດອກ. ບໍ່ຮູ້ວ່າຍັງຫຼາຍປານໃດ ເຂົາວ່າຍັງບໍ່ຫຼາຍ ເຮົາກໍຖອກເຂົາຄືນ ເຮົາກໍບໍ່ໃຫ້ ແມ່ນບໍ່? ໄຂເບິ່ງຕິ. ໄຂກໍຊິໄຂໃສ່ໃສ ຊິໄຂໃສ່ໃບຕອງບໍ່ໄດ້ແລ້ວ. ໄຂເປີດເບິ່ງຕິ ມັນຍັງຫຼາຍຍັງໜ້ອຍ. ບໍ່ຍາກດອກ ຄັນໂຕວ່າຊິຫາກະຕຸກ ເຮົາຫາໃຫ້ບໍ່ອຶດ. ເອົາ ຫາ ແບ່ງກັນຄົນລະໜ້ອຍໜຶ່ງ. ຕຸກອັນມີ. ແຕ່ຕ້ອງກິນມັນໝົດກ່ອນ. ແຕ່ວ່າເຮົາລະຊິນັອກເລີຍ ຄັນນັອກມີແຕ່ເຄື່ອງໃໝ່ເລີຍເດ້ເຮົາຫາ. ໂອ້ຍ ເປັງນ້ຳມັນເຄື່ອງໃຫ້ກັນກໍເປັນ. ເອົ້າ ແຕ່ເກີດມາກໍເທື່ອດຽວນີ້ແຫຼະ. ໂອ້ ຄາຍແຕ່ບໍ່ແບ່ງໂສ້ນ້ອຍອີກ. ໂສ້ນ້ອຍໂຕນີ້ຍານ ໂສ້ນ້ອຍໂຕນັ້ນເຄັ່ງ ມາແບ່ງກັນອີກ ຊິຫົວກັນອີກແລ້ວທຸກຄົນເອີຍ. ເອົ້າ ບ່າວສັນຍາກໍຈຳເປັນແຫຼະ. ກະແຈເຫ່ຍເດີ ກະແຈເຫ່ຍບໍ່ໄດ້ເດ້. ໂອ້ ມັນໃຫຍ່ໂພດອັນນະ. ເບີ 17 ເອີ ແຈບ່ວງເຫ່ຍເດ້ 17 ເອົ້າ ເຈົ້າໃຫ້ຂ້ອຍເບິດແຕ່ວ່ານ້ອງ ໃຫ້ໝົດແລ້ວເດ້. ເອົານ້ຳມັນເຄື່ອງລົດເຈົ້າບໍ່ນີ້? ແມ່ນ. ແບ່ງກັນຄົນລະເຄິ່ງເນາະ ແບ່ງກັນຄົນລະເຄິ່ງ. ໂອ້ ພັນເປົາ ພັນເປົາ ໂຕຜູ້ບໍ່ຮ້ອນ ຫາມາຫັນດູເຮີ້ຍ. ຊັ້ນຊິວ່າແບ່ງເຄິ່ງ ແບ່ງເຄິ່ງບໍ່ຊະ? ໂອ້ໂກຍ ຄັກແລ້ວບາດນີ້. ໂອ້ ມັນຊິໄວປານນັ້ນບໍ່? ໃສຜູ້ເປັນຊ່າງນີ້ຮະ? ບໍ່ໄດ້ແມ່ນຊ່າງໃດ ມັນກໍອັນນີ້ຄືກັນເດີ. ໂອ້ຍ ຢ່າຫັນອອກວິດຫຼາຍ. ບໍ່ວິດມັນບໍ່ອອກໄດ້ອ້າຍ. ແມ່ນແລ້ວ ມັນກ່ຽວ. ເຮັດໄດ້ບັດນີ້ ຫັນອອກໂລດ ມັນອອກບໍ່ໄວດອກ. ອັດປຶບ. ມັນ ງຽງຂ້າງໜຶ່ງບໍ່ໄດ້ບໍ່? ງຽງອຽງໆ ໜ້ອຍດູ. ງຽງເມືອພຸ້ນຈັກໜ່ອຍ ງຽງໄປແຮງໆ ໂລດບໍ່ລຸງ. ໄປຄຶ່ງໃສ່ກັນ. ເອົາເດີ. ເອົາ ເອີ ໂອ້ຍ ເອົາ ພັນເປົາ ເຈົ້າມາດູ ພັນເປົາ ເຈົ້າຜູ້ເຄີຍນະຮະ. ລະວັງກ່ຽວຕົກລົງກະປຸກອັນນັ້ນເດີ. ໂອ້ຍ ເອົາມືດັນໂລດ ຄັນເປັນອັນນັ້ນ. ເອົາຝາໂລດແຫຼະດັນ. ໂອ້ ຈັບຝາກໍຈັບຍາກເດ້. ຍາກໄໝ? ຄ່ອຍໆ ເອີ ເອົາໄປຊັ້ນແຫຼະ. ເອີ ໃຫ້ມັນຍ່ອຍລົງເທື່ອລະໜ້ອຍກໍໄດ້. ເອີ ຕິດ. ໂອ້ ປິດອີ່ສັງຍັງບໍ່ທັນໄດ້ໄດ້ ທໍ່ນ້ຳລາຍໄກ່ນີ້. ກໍຈຳບໍ່ໃສ່ແລ້ວບໍ່? ມັນຂຶ້ນຂໍ້ໜຶ່ງກ່ອນ. ເຄື່ອງຈົນມັນໃສແຮງ. ໂອ້ ແບ່ງນ້ຳມັນເຄື່ອງກັນ ເຮີ ຄັກແລ້ວງານນີ້ ທີມງານຄົນຫາກິນເຮັດແລ້ວ. ກໍແບ່ງນ້ຳມັນອາຊັງ ຈະແບ່ງນ້ຳມັນເຄື່ອງເນາະ. ແບ່ງນ້ຳມັນອາຊັງ ແບ່ງນ້ຳມັນເຄື່ອງ. ໂອ້ ຄັກເນາະ ເຮັດເນາະ. ຫາໃຊ້ໄດ້ແບບນີ້ ໝູນປະທັບໝໍ້. ວ້າໂຕ ອີຫຍັງລະ? ອີຫຍັງລະໝູນປະທັບໝໍ້? ຈັກລົດ. ໄດ້ແລ້ວບໍ່ສ່ຳນັ້ນ? ພັນເປົາກໍຕາຍຈັກເສຍແລ້ວນະດຽວນີ້. ອູ້ ຄັກແລ້ວ. ເອີ ບໍ່ຢາກເຊື່ອໃຈປານໃດນະ. ຂ້ອຍບໍ່ຢາກເຊື່ອໃຈປານໃດນະ ຂ້ອຍຢ້ານຕາເຈົ້າດຽວນີ້ຫັ້ນ. ໂອ້ ກິນກາເຟຫຼາຍແຫຼະ. ເອົາ ພໍບໍ່ສ່ຳນັ້ນ? ເອົາອີກ ເອົາອີກເນາະ ເອົາອີກບໍ່? ເຄິ່ງຈອກພຸ້ນ. ເອົາເຄິ່ງຈອກກໍເອົາ. ຂຶ້ນມາບັດນີ້ຕ້ອງໄດ້ປ່ຽນນ້ຳມັນເຄື່ອງໃໝ່ເດ້ທຸກຄົນເອີຍ ເພາະວ່າເຮົາເປັງແຫຼະ ບໍ່ເປັງກໍບ່າວສັນຍາຊິປ່ຽນແຫຼະ ເພາະວ່ານ້ຳມັນຄືນ້ຳນີ້ໄຫຼໂຈກໆເນາະ. ເພາະວ່າລົດບ່າວສັນຍານ້ຳມັນມັນຍັງຢູ່ເກນຢູ່ ມັນບໍ່ທັນໄດ້ໂຫຼດ. ແມ່ນ. ຄັນວ່າອັນນັ້ນນະ ຄັນວ່າໃກ້ຂຸມນ້ຳມັນຍາງເຂົາໄຄຢູ່. ອໍ ຊິໃສ່ນ້ຳມັນຍາງເລີຍ. ໂອ້ ເອົາໄປຊັ້ນບໍ່ນາຍພານ? ປາດ ໂຕ ໂຕຫຼຸບພຸ້ນແຫຼະ. ໃຊ້ໄດ້ເດ້ ມັນເນື້ອດຽວກັນເລີຍ ຕ່າງແຕ່ວ່າມັນຊິທົນສ່ຳໃດ. ມັນຊິໜຽວຫັ້ນຕິ ສູບແວ່ນເຈົ້າຊິຕິດຫັ້ນຕິ. ຄັກແລ້ວ ລົດຊໍກາງທາງທຸກຄົນເອີຍ. ເອົາ ໜ້າຈະພໍແລ້ວນາຍພານ. ພໍແລ້ວ ພໍແລ້ວ ຫັນເຂົ້າ. ໃຜຢາກໄດ້ໄປຊິ ແລ້ວກໍໄປເຕີມເອົານ້ຳອີກເດີ. ໃສ່ອີກບໍ່ ພໍດີຫຼາຍເຕີບ. ເອົາ ເອົາ ມາຍ່າງກົ້ນອີກກໍໄດ້ນະ. ເບິ່ງ ເບິ່ງ ຊິຫັນເຂົ້າເອງມາ. ເອົາ ໂອ້ ໄກ່ຂັນນີ້. ໂອ້ ພໍໄດ້ລໍລື່ນຈັກໜ້ອຍ. ມັນບໍ່ໝົດດອກ ແຕ່ນີ້ຫາຜູ້ສ່ຳນີ້ເນາະ ບໍ່ວ່າມັນຊິກິນປານນັ້ນເນາະ. ກໍໄດ້ຍິນໂສມດັງແຕກໆໆໆ ໂອ້ຍ ຮຽບຮ້ອຍແລ້ວ ວະ ຮຽບຮ້ອຍແລ້ວ ຄັນແນວນີ້ ເພາະມັນເຄີຍເປັນເດ້. ພັນເປົ້າກໍເຮັດໃຫ້ຕື່ນ ແມ່ນແລ້ວວ່າປິດໄຟວ່າ ໂທ້ ເຮົາຊິຖິ້ມຊີ້ນແລ້ວ ຂຶ້ນໃນໃຈ. ວ່າໝາກອັນນັ້ນບໍ່ ພີ່ໃຫຍ່ ຄືຈະໂຄເຄ ໂຄເຄ. ເອົາ ເອົາ ສຽງວ່າເຈົ້າໂຍລົດນັ້ນເດ້. ຄັກແລ້ວ ຄັກແລ້ວ ໂອ້ ໄດ້ເນາະ ບາດນີ້ເນາະ. ໂອ້ ນ້ຳມັນເຄື່ອງຄືວ່າອີ່ຫຼີ. ກຳລັງຕີກໍໄດ້ອີກ ປາດໂທ້ ໄປໆ ລຸຍໆ ນາຍພານລຸຍ. ໂອ້ ຫຼັງຈາກຊຸມເພິ່ນແບ່ງນ້ຳມັນເຄື່ອງກໍໄປໄດ້ເລີຍເດ້ທຸກຄົນເອີຍ. ໂອ້ ເຮົາຕິດບໍ່ໄດ້ກໍຊິຫົວອີກແລ້ວເນາະ. ໂອ້ ໄປແລ້ວ ໂອ້ ລົດເຮົາມີຈັກເລກອັນນີ້ ເປັນໄດ ໄດ້ນ້ຳມັນເຄື່ອງແລ້ວກາຍເລີຍບໍ່? ມັນເວ້ບໍ່ໄດ້ ນ້ຳມັນເຄື່ອງແລ້ວເພິ່ນກາຍຫົນທາງ ທຸກຄົນ. ບ່າວສັນຍາກໍໂຕນນຳເພິ່ນເລີຍ ຈົນໄປເວ້ລົດໃໝ່. ພານທອງແທ້ເຮັດແລ້ວບາດນີ້. ເອົາ ລົງຫົນທາງເລີຍບາດນີ້ ພານເປົ້າເອີຍ. ໂອ້ໂທ້ ຮອດລະຫາງລະຊັ້ນເປັນຊັ້ນທຸກຄົນ. ເສັດບາດນີ້ ເອີຍ ເບຣກບໍ່ຢູ່ ເບຣກບໍ່ຢູ່. ໄປ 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 ໄປ. ພານທອງແທ້ເຮັດແລ້ວບາດນີ້. ໂອ້ໂທ້ ເພື່ອຮອດບ້ານນີ້ແສບຕາກັບອັນນັ້ນ ດົມຄວັນລົດພານທອງນີ້ ປອດນີ້ໝົດເລີຍ. ຄວັນເປັນຄວັນເນາະ ພານເປົ້າເນາະ. ໂອ້ ເລີ່ມຊິຮອດອັນດ່ານໝິ່ນແລ້ວແຫຼະເນາະ ຍັງອີກບໍ່ໄກ. ເພື່ອຮອດຫຼັງພູ ເພື່ອຮອດເຮືອນອ້າຍກິດ ມັນຊິບໍ່ແຈ້ງເລີຍບໍ່ອັນນີ້ເນາະ? ແຈ້ງເລີຍໄດ໋ ຕອນນີ້ກະ 3 ໂມງປາຍ ຊິເຂົ້າ 4 ໂມງແລ້ວທຸກຄົນ. ຫຼັງຈາກໃສ່ລີນ ບ່າວສັນຍາກໍໄປໄດ້ສະດວກສະບາຍທຸກຄົນເອີຍ ບາດນີ້. ໂອ້ ອັນຕະລາຍຂະໜາດ. ໂອ້ ເຮັດແນວໃດພານທອງຫັ້ນນະ? ບໍ່ວິດ ບໍ່ວິດບໍ່? ປາດໂທ້ ທາງໜ້າກໍໄປບໍ່ໄດ້ບໍ່ຫັ້ນ? ໂອ້ ມີທາງດຽວບໍ່? ເສັດບາດນີ້ ລົ້ມເຮັດທຸກຄົນເອີຍ ເກີດອຸບັດຕິເຫດແລ້ວ. ໄມ້ລົ້ມທັບທາງ ທາງລົ້ມທັບໄມ້. ເມື່ອຍແຮງອີ່ຫຼີທຸກຄົນເອີຍ. ໂອ້ ເມື່ອຍລົດແລະໄມ້ ເມື່ອຍໄມ້ແລະລົດ ທຸກຄົນ. ເບິ່ງນີ້ ລົດໄປບໍ່ໄດ້ເລີຍນີ້. ຄາໄມ້ໂຕນີ້ຍັງບໍ່ເປັນໃດ ເຮົາຍັງລອດໄດ້ທຸກຄົນ. ແຕ່ວ່າມາໃນນີ້ນີ້ຕິ ມັນເຮັດຄັກອີ່ຫຼີພາຍຸ. ປາດໂທ້ ເຄືອສ່ຳນີ້ຍັງທາງໄດ້ເດ້ທຸກຄົນ. ແຕ່ວ່າມາພີ້ ປາດ ທ່ອນບັກໃຫຍ່ເລີຍ ເຮັດຫຍັງບໍ່ໄດ້ເລີຍທຸກຄົນເອີຍ. ພາຍຸຫວ່າງໃດນີ້ ຫວ່າງບ່າວສັນຍາກັບອັນນາຍພານເພິ່ນປົບເມືອຖຽງນານ້ອຍຫັ້ນນະ ມື້ຕຳບິດເລີຍລົດ. ປາດໂທ້ ບາດນີ້ ເພື່ອຮອດເຮືອນກໍພໍດີແຈ້ງ. ບ່າວສັນຍາວ່າເປັນແນວນີ້ ອອກແຕ່ຖຽງນານ້ອຍ 2 ໂມງປາຍທຸກຄົນ. ປາດໂທ້ ໄປໄດ້ພານທອງແທ້ໄດ້ຢູ່ບໍ່? ບໍ່ໄດ້ ເສັດບາດນີ້. ໂອ້ ເວນກຳແລ້ວທຸກຄົນເອີຍ ຈັກຊິເຮັດຈັ່ງໃດບາດນີ້. ພານເປົ້າ ຕວດສອບດູພານເປົ້າ. ປາດໂທ້ ຊິທາງໄປແບບໃດ ຄືມານາແທ້. ຕວດສອບດູ ຕວດສອບດູ ເບິ່ງດູ ຊິໄປທາງໃດບາດນີ້. ທາງນັ້ນທາງປາຍມັນ ທາງນີ້ທາງຕົ້ນມັນ. ເອົາແລ້ວ ອຸ້ຍ ຄັກອີ່ຫຼີ. ຄິດວ່າຊິໄປໄດ້ທາງນີ້ ບໍ່ໄດ້ບໍ່ນາຍພານ ທາງນັ້ນມັນຕັນບໍ່? ໄປບໍ່ໄດ້. ໂອ້ ແຮງໜັກ. ເສັດບາດນີ້ ຊີ້ນບັກເວີເຮົາກໍຊິເນົ່າກັບບາດນີ້ແຫຼະ. ເນົ່າດອກ. ຊິເຮັດແບບໃດບາດນີ້? ບໍ່ຍອມໃຫ້ເນົ່າ. ບໍ່ຍອມໃຫ້ເນົ່າບໍ່ອ້າຍ? ໄປທາງໃດແຫຼະບາດນີ້? ມາປານນີ້ບໍ່ໄດ້ເນົ່າ. ເບິ່ງ ເບິ່ງຄັນທອງ ໄປທາງໃດ? ບໍ່. ໂອ້ ຫົກອີ່ຫຼີລໍ ຕາອຸກໃຈອີ່ຫຼີ. ຄືເຮົາເວົ້ານີ້ ເຮົາທາງຄືອອກນີ້ ຍໍຄວາມໄດ້ບໍ່ນາຍພານ? ໄດ້ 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 ໄດ້. ນັ້ນ ຍໍຄວາມເລີຍໂລດ ເອົາວິທີເຮົານີ້ນະ ມັນຈະງ່າຍ. ຄັນວ່າເພື່ອຊິທາງສອດນະ ຄັນວ່າມັນບໍ່ອັນນັ້ນປານໃດ ໄດ້ຢູ່ດອກ. ແມ່ນ. ນີ້ເຮົາໄດ້ຍໍແຕ່ຄ້ອນໃຫຍ່ນະ. ເຮົາເອົາເນື້ອອອກ ຫຼືວ່າເຄື່ອງອອກ ແລ້ວກໍຍໍໂລດເນາະ. ອອກໄປທາງ ຍໍໂລດຊັ້ນນີ້. ຍໍໄດ້ບໍ່ ບໍ່ລຸງ? ໂອ້ໂຫ. ແມ່ນບໍ່ກວ່າ? ບໍ່ແມ່ນຄິດຮອດອີ່ຫຼ້າກໍບໍ່ຈັກ. ໂອ້ຍ. ກໍຄິດຮອດຢູ່ ແຕ່ກີ້ຂ້ອຍໄປເຂົ້າໂຮງຮຽນ ອາຈານວ່າບໍ່ໃຫ້ອອກ ວ່າໂຈມລົດ ຂວາມກຳແພງລົດໄດ໋. ນາ ຄືຈັ່ງລົດເຂົ້າໄປໃໝ່ໆເນາະ. ທາງຄືວ່າບາດນີ້ ໃຊ້ເຄືອຫັກຢານາຍພານ. ໂອ້ ນີ້ ນີ້ກຳແພງເຈັດຊາໃຫຍ່ວ່າ. ອໍ ດີຫຍັງແຫຼະ? ບໍ່ຮູ້ ນີ້ເດ້ນີ້ ເປັນລາຍຢາດີເດ້. ໂອ້ ກຳແພງເຈັດຊັ້ນ. ເອົາ ທາງບາດນີ້ ຄັກອີ່ຫຼີລໍ. ກໍຊິລອງເບິ່ງເດີ. ຢູ່ພຸ້ນກໍມີບໍ່ນາຍພານ ຫຼືວ່າມີແຕ່ເທົ່ານີ້? ມີແຕ່ເທົ່ານີ້ຕິ. ຢູ່ພຸ້ນກໍມີ. ໂອ້ ບໍ່ໄດ້ເມືອເລີຍມື້ນີ້ ໄຮ່ຢ່າງດຽວເລີຍ. ເອົາ ໄປຫາມບາດນີ້. ປໍ ເອົາແນວນັ້ນເລີຍບໍ່ນາຍພານ? ອໍ ຕຶງອີ່ຫຼີ ພານທອງເຮັດນີ້. ໄປຈົມລູກ ໄປຈົມ. ຄັກອີ່ຫຼີບາດນີ້. ເອົາ ຍໍ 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 ຍໍ. ໂອ້ ຄັກອີ່ຫຼີທຸກຄົນເອີຍ. ໂອ້ຍ ໂອ້ ເຮັດໂຫດແທ້. ຂ້າມຄອນເລີຍ ເປັນໄດນາຍພານ ລູກຫຼໍ່ຫັ້ນ. ຍົກ ຍົກ. ເອົາ ເອົາ ເຮັດ. ເອົາ ຢ່າຢຽບເຄືອເດີ ຕົວນັ້ນເດີ. ລະວັງ ລະວັງ. ເອົາຄືນກ່ອນ ເອົາ ຂ້ອຍຊິຄຶ່ງຖ່າຍມັນກ່ອນ. ດຽວ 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 ໂອ້ ດຽວ ດຽວ ຈັງເຄືອ ເຄືອ ເຄືອ ໄປ. ຢຽບເຄືອເດີ ຢຽບເຄືອເດີ. ເອົາ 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 ຮັບເດີບໍ່ລຸງເດີ. ມາ ຮັບທາງນັ້ນສອງເດີ. ເອົາເດີ ມາ ມາ ມາ. ໂອ້ຍ ເຮືອກຫຼາຍແທ້. ອົດເອົາ ອົດເອົາ. ເອົາ ອົດເອົາເດີ. ໃສ່ເລີຍ ຄາໃສ່ ຄາເບກ ຄາເບກ. ເອົາ ຍົກຂຶ້ນ ໄປ. ເອົາເດີ ເອົາເດີ ຂໍຍ້ອນກ່ອນ. ເອົາທາງໜ້າ ເອົາທາງຫຼັງເດີ. ເອົາ ຈັບ ເຢີມ ໄປ ເອົາໄປ ເອົາໄປຈອດທາງໜ້າພຸ້ນ ໄປຢູ່ ໄປ. ມາ ບ່າວສັນຍາ ມາ. ໂອ້ຍ ໝູເຮັດຄັກອີ່ຫຼີອັນນີ້ຫາ. ຄຶກເດີ ທາງຫຼັງເດີ. ໜ້າທີ່ຢູ່ທາງນັ້ນລຸງ. ເອົາ ມາ ມາຢູ່ທາງນີ້ ຈັກຂຶ້ນໂລດ ຈັກຂຶ້ນທາງນີ້. ໂອ້ ແນວນີ້ບໍ່ ໂຫດບັດນີ້. ຍອດເພິ່ນມັນເບົາເດ້. ເອົາ ເອົາມາ ເນື້ອເຮົາ ໃຊ້ແຫຼະເນື້ອຫັ້ນ ໄປຫາມ ຫາມມາບໍ່ເປົາ. ເອົາ ເອົາອອກ ເອົາອອກ. ໂອ້ຍ ຍ ເມື່ອຍແຮງອີ່ຫຼີທຸກຄົນ. ເດີນທາງມາແຕ່ 2 ໂມງ ດຽວນີ້ຈັກໂມງແລ້ວ? ເບົາລຸງມາດູໂທລະສັບຫັ້ນ ຢາກໃຫ້ FC ເບິ່ງ. 5 ໂມງຍັງ 5 ໂມງຍັງແຫຼະ ນີ້ ບໍ່ວ່າ ປາດໂທ້ 4 ໂມງ 48 ໂພດໂພອີ່ຫຼີທຸກຄົນ. ເພື່ອແບ່ງເນື້ອແລ້ວ ມັນຊິບໍ່ 6 ໂມງ 7 ໂມງພຸ້ນບໍ່ເນາະ? ຜ່ານມອງຜູ້ມາຖ້ານີ້ ຈັກຊິວ່າຈັ່ງໃດເລີຍ. ໂອ້ ລະເມືອຫາເມຍແລ້ວ ຢ່າລະເມືອແລ້ວເນາະ. ເພາະວ່ານັດຜ່ານມອງມາ ຜ່ານມອງມາຖ້າທຸກຄົນເອີຍ. ບໍ່ຮູ້ວ່າຊິຖ້າໃນໃສແຮງທຸກຄົນເອີຍ. ວິດແລ້ວບັດນີ້ ມີແຕ່ຊິໄດ້ເດີນທາງເລີຍ. ຂຶ້ນບໍ່ເປົາ ໄປ. ໂອ້ ພໍແຮງເນາະ. ໂອ້ຍ ມາຮອດນີ້ກໍເປັນໄປແລ້ວບັດນີ້. ລົດໄປໄດ້ບໍ່ທາງນັ້ນ? ໂອ້ຍ ຫັກເປັນຫັກທຸກຄົນເອີຍ. ຕາຍ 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 ປາດໂທ້ ມີແຕ່ນ້ຳຕາຍບັດນີ້. ພັນທອງໄວ້ ໂອ້ ເອົາ ໂອ້ ໄຫຼລົງເລີຍບາດ ພາດເນາະ. ໂອ້ ປິດໂຄ້ງກໍໄດ້ແລ້ວເດ້ທຸກຄົນ. ໂອ້ ຍັງອີກບໍ່ໄກກໍຊິຮອດຫຼັງພູແລ້ວເດ້ທຸກຄົນ. ໂອ້ ລົດພາດທອງຟັນພຸ້ນແຫຼະ. ບ່າວສັນຍາວ່າມີແຕ່ລົດບ່າວສັນຍາຄວັນ ລົດເພິ່ນແຮ່ງຄວັນ. ໂທ້ ແຈ້ງຄາຕາເລີຍ. ຮອດຫຼັງພູແລ້ວທຸກຄົນເອີຍ. ໂອ້ ມີແຮງຫຼາຍ. ມື້ນີ້ບໍ່ໄດ້ນອນໝົດຄືນເລີຍທຸກຄົນ. ຜ່ານມອງມາລັບ ຈັກມາຮອດໃສແຫຼະ. ເພິ່ນມາແຕ່ມື້ວານໃດ ຢູ່ໃສເພິ່ນກັບແຫຼະ ບໍ່ເຫັນເພິ່ນ. ບໍ່ເຫັນອີ່ຫຼີທຸກຄົນ. ເອົາ ແກ້ກ່ອນໄດ໋ນາຍພານ ມັນໜັກອີ່ຫຼີລໍ. ໂອ້ຍ ເມື່ອຍເນາະ ຂ້ອຍແສບໝົດກະຕົ້ນກະໂຕ. ຖືກແຕ່ຂາ ໄປແສບໂຕ. ໂອ້ ດຽວໆ ມັນຊິບໍ່ຖືກຂີ້ດິນເນາະ. ເອົ້າ ຢ່າມັນ ເອົາ ໄປອີງລົດໄວ້ ອີງລົດໄວ້ກ່ອນ. ລົດເຮົາມີຈັກເລກເດ້. ເອົາ ຢູ່ນີ້ເດີລົດເດີ. ໂອ້ຍ ທຸກຄົນ ເມື່ອຍແຮງອີ່ຫຼີ. ບ່າວສັນຍານີ້ແຖວຂານີ້ມີແຕ່ເລືອດເລີຍ. ຄັນກະຄັນ ທັງຄັນທັງແສບ. ເພາະວ່າສົງໄສນ້ຳເກືອໝາກອີເຫັນຫັ້ນທຸກຄົນ ມັນເຫ່ຍໃສ່ບ່າວສັນຍາ. ໄຄແດ່ ຮອດພູແຫຼະ ຮອດພັກພູ ຫຼືວ່າຮອດທາງລົງ ແລ້ວກະພັນທອງແທ້. ມີແຕ່ຖ້າທາງທີມງານມາ ແລ້ວກະເອົາຂອງລົງເລີຍເນາະ ພັນທອງເນາະ. ທີມງານກະມາຄົບໝົດແຫຼະທຸກຄົນ ມີແຕ່ວ່າຊິເອົາເນື້ອບັກເວີລົງເລີຍນະບັດນີ້. ໂອ້ ມາໝົດແຫຼະ ຄົບເປັນທີ່ຮຽບຮ້ອຍແລ້ວ. ນາຍພານຈັ່ງຊິເອົາທີຫຼັງ. ລົງແລ້ວທຸກຄົນເອີຍ. ບ່າວສັນຍາກະຫິວເຂົ້າກິນໝາກເຊເດນນີ້ ຄົນບໍ່ໄດ້ນອນທຸກຄົນ ຫິວແຮງເລີຍ. ມີແຮງລະບັດນີ້ ລົງນີ້ບໍ່ຄືຂຶ້ນໄດ໋ ຄັນຂຶ້ນນີ້ ໂອ້ ນັ່ງ ຈຸກຮູປູ້ ພານເປົາເຮັດແລ້ວ ເພິ່ນຄິດຮອດເມຍ ລົງໄວຂະໜາດ. ອ້າຍກິດນີ້ໄວຂະໜາດໃດ໋ ເມຍມາຮັບນີ້ ປາດໂທ້ ຫາມເອງເລີຍ ລາວວ່າ. ປາດໂທ້ ມື້ແລງຈັດໜັກບໍ່ ພັນທອງວ່າ. ໂອ້ຍ ເມຍກໍໃຫ້ນາງວັດນັ້ນແຫຼະ. ໂອ້ ຜູ້ນຳທີ່ດີບໍ່ອ້າຍ? ໂອ້ ເຮົາຍ່າງລົງນີ້ແຮງຢາກຫຼັບ ຢາກຫຼັບ ເປັນຫຍັງວະ? ຢາກນອນ ຢາກນອນບໍ່? ແນວນັ້ນ. ປ້າ ຈຸກກູຊິມີອະໄລບາດນີ້ ປາດໂທ້ ລອຍເປັນລອຍ. ບໍ່ລຸງ ທິດໜ້ານະຈັ່ງເມືອ ບໍ່ໄດ້ບໍ່? ຮະ ສູ້ເຮົາບໍ່ໄດ້ແລ້ວເນາະ. ໝໍລຸງຊິເຫິງຊ່າງ ໝໍເກີດຫວ່າງ 2018 ເດ້ໝໍນີ້. ຂ້ອຍ 2017. ທາງອ້າຍເພິ່ນມາຜູ້ດຽວຈົນຊິຮອດຫຼຸມເດ້ທຸກຄົນເອີຍ. ປາດໂທ້ ຂະຫຍັນເດ້ອ້າຍເຮົານີ້. ຮອດຫຼຸມເປັນທີ່ຮຽບຮ້ອຍທຸກຄົນ. ທາງແມ່ນ້ອງມິວເພິ່ນມາຮັບແລ້ວນະ. ເພິ່ນຊິໃຊ້ລົດມໍໄຊ ມີແຕ່ວ່າບ່າວສັນຍາກໍຊິໄດ້ຍ່າງຖ້າທຸກຄົນ. ພຸ້ນແຫຼະ ໄປຖ້າເຮືອນເພິ່ນພຸ້ນແຫຼະ. ໂອ້ ສະບາຍເນາະ. ໄປກ່ອນເດີ. ປາດໂທ້ ຂີ່ລົດເມືອແຫວ່ງໆ ບໍ່ປາກຈັກຄຳເລີຍໃດ໋ ຍິ້ມເປີຍໆໄປຕາມທາງ. ພັນແອຢູ່ນະ ພັນແອ ພັນແອຢູ່ນະ ໃຊ້ພັນແອ ໃຊ້ເຮືອນພັນແອ. ນີ້ສີເຫຼືອງ ໃຊ້ສີເຫຼືອງ. ນີ້ເດ້ ອັນນີ້ສີເຫຼືອງ. ບໍ່ໄດ້ແມ່ນ ພັນແອກໍມາແລ້ວ. ເອົາ ພັນແອ ເອົາເໜື່ອຍ ທ່ຽວເໜື່ອຍ ເອັມຮ້ອຍ. ໂອ້ ງວຍ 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 ຢູ່ດີມີແຮງ ຢູ່ດີມີແຮງ ຂອບໃຈ. ແມ່ນໄດ້ຍິນຂ່າວວ່າ ຫຼົບແລ້ວເດ້ນີ້ ຂຶ້ນພູອີ່ຫຼີບໍ່? ຫຼົບແດ່ຫັ້ນແຫຼະ ກໍບໍ່ຫຼົບປານໃດ. ອໍ ໄດ້ຍິນຂ່າວວ່າຊ້າງໄລ່ຢຽບບໍ່? ແມ່ນ. ປາດໂທ້ ຊ້າງຈັກໂຕລະຊ້າງ? ໂອ້ ຊ້າງສາມສີ່ໂຕພຸ້ນແຫຼະ. ອໍ ມັນໄລ່ມາດອກ ກໍມັນຊິຢຽບເຈົ້າຂອງຫັ້ນ. ໂອ້ ມັນໄລ່ມາເຈົ້າ. ມັນຢູ່ໃນດົງໝາກອຶນີ້ ດົງໝາກອຶເຮົານີ້ແຫຼະ. ປາດໂທ້ ຂ້ອຍມາເມື່ອຄືນນີ້ ຂ້ອຍເຫັນຮອຍມັນ ຂ້ອຍຈົນຈະຍ່ຽວໃສ່ສົ້ງພຸ້ນໃດ໋. ເຫັນບໍ່? ພັນເປົ້າທາງຫຼັງນີ້ ບໍ່ວ່າແຕ່ຍ່ຽວ ຄັນມັນໄລ່ຫັ້ນ ຂ້ອຍຢ້ານຂີ້ ພັນທອງ ພັນທອງຢູ່ນຳຫຼັງນີ້ ພັນທອງແທ້ນີ້ຈູງລົດ ພັນເປົ້າວ່າແມ່ນແລ້ວ ວ່າປິດໄຟວ່າ ອັນນີ້ປິດໄຟປັບເສັດ ວ່າຊິຖິ້ມຊີ້ນໝູແລ້ວວ່າ. ເກືອບລົງອັນຊະນວນຄືຢ້ານຄື ບັດເບິ່ງ ບັດເບິ່ງຄັກໆ ແລ້ວພັດພັນທອງແທ້. ໂອ້ຍ ມີແຮງຂຶ້ນ ເນາະ. ໃຈຫຼົບເລີຍ ຫຼົບເລີຍ. ແຕ່ເຮົາບໍ່ໄດ້ໄປນຳເຂົາທຸກຄົນເລີຍ. ບໍ່ແມ່ນຂອງພັນໃຫຍ່ເດ້ນະ ໝູ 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 ແນວນັ້ນແລ້ວ. ໂອ້ ມາໂຕ ຖ້າມາຊ່ອຍເພິ່ນຊື່ໆດອກທຸກຄົນເອີຍ. ໂອ້ ເພິ່ນຈ້າງດຳຢູ່ບໍ່? ໃຊ້ຊອຍຈຸ. ນີ້ແຫຼະ ນີ້ ມັນບໍ່ແມ່ນຊອຍຈຸອັນນີ້ຫັ້ນ ມັນສຸກແລ້ວອັນນີ້ຫັ້ນ. ສຸກກະຢ່າແລ້ວ ສຸກກະຈຸແລ້ວຈັກບາດ. ເອົາ ເຫິງໄປບໍ່ໄດ້ພໍ ເຫິງແລ້ວບໍ່ໄດ້ພໍເນາະ. ນີ້ແຫຼະ ຄັກໆ ແອມບໍ່? ແອມ ແອມ ໂອ້ ແອມນາເຕຍເນາະ. ແອມນາເຕຍ. ອຸ້ຍ ຄັກເລີຍມັນນະ. ເອົາ ພັນແອ. ກິນ ກິນ. ເປັນໄງ ຄັກບໍ່ພັນເປົ້າ? ວ້າຍ ແອມ ແອມ. ແອມ ແອມ ແອມບໍ່? ແອມ ແອມ. ອັນນີ້ຈະແບ່ງໃຫ້ທີມງານຜູ້ທີ່ບໍ່ໄດ້ໄປທຸກຄົນ ມີຢູ່ພັນຮຽງ ແມ່ທັບກຸ້ງ ພັນມອງ ແລ້ວກໍໃຜແດ່? ພັນແອ ພັນແອ ແລ້ວໃຜອີກ? ແມ່ໃຫຍ່ຫວາຍ. ໂອ້ ນີ້ທຸກຄົນ ກິນເຂົ້ານຳ. ແມ່ນ ຕົວນັ້ນເຮົາຈະໄດ້ແບ່ງປັນກັນບາດ. ປາດໂທ້ ພໍດີເຕັມເລີຍທຸກຄົນເອີຍ ນີ້. ໂອ້. ເຈົ້າຊິໃຫ້ຂ້ອຍຖືໃຫ້ບໍ່ນະຮະ? ໃສ່ນີ້ແຫຼະ. ຮອດບ້ານໂພນສູງແລ້ວບາດນີ້ ຊິເອົາຂອງກິນໄປໃຫ້ເມຍພັນທອງກ່ອນ ພັນທອງຝາກມາ. ຮອດແລ້ວແຕ່ບໍ່ເຫັນຄົນ. ບໍ່ເຫັນ. ເອົາຂອງກິນພັນທອງໄວ້ແລ້ວກະອອກໜ້າອີ່ພໍ່ເພິ່ນແຫຼະທຸກຄົນເອີຍ ຊິເອົາຂອງກິນໄປໃຫ້ເພິ່ນແດ່. ແບ່ງຊີ້ນໃຫ້ພໍ່ກ່ອນທຸກຄົນ. ອັນນີ້ເນື້ອອີ່ເຫັນ ເຮົາໄດ້ຫຼາຍ ເຮົາເປັນຄົນທັບເດ້. ນັ້ນ. ເອົາໄວ້ມື້ນີ້. ໝູເດ້ຊະ ໃສ່ ໃສ່ ໝູອ້າຍກິດ. ອັນນີ້ຂອງເຮົາ ກະດູກມັນເອົາໄວ້ໝົດ. ເອົາຊີ້ນນີ້ ແບ່ງເອົາຊີ້ນນີ້ເຂົາ. ບໍ່ ບໍ່ແມ່ນໜ້າທີ່ເຮົາ. ໂອ້ ບໍ່ແມ່ນໜ້າທີ່ບໍ່? ແມ່ນໜ້າທີ່ລະຫາຖົງຢາງມາຊະ. ສຸດໂຕເອງ. ອັນນີ້ຂອງພັນຮຽງ ອັນນີ້ພັນຮຽງບໍ່ໄດ້ໄປ. ເອົາໃຫ້ ຊີ້ນໝູ ຫາຖົງຢາງມາດູ ເຮົາຊິເກັບມາເມືອ. ເຮົາເກັບບໍ່ໄດ້ຫຼາຍດອກ. ສຸດພວກເຈົ້າເອງ. ດຽວໃຫ້ລາວໄດ້ຫຼາຍໆ. ອັນນີ້ຂອງເຈົ້າ ອັນນີ້ຂ້ອຍເອົາພຸງມາໃຫ້ເຈົ້າ. ພຸງແລ້ວກະ ຕົວນັ້ນແຫຼະ ຕົວເຮົາມັກ. ອັນໜັງກອບບັກເວີມາໃຫ້ສາວພູລະດາ. ເອົາ ມ່ວນຢູ່ ຫຶ? ມ່ວນຢູ່ບໍ່? ມ່ວນຢູ່ ເທິງມ່ວນເທິງເມື່ອຍ. ມ່ວນເທິງເມື່ອຍຢູ່. ກໍນຳກັນແຫຼະ ຢູ່ນຳກັນຫັ້ນແຫຼະ ຢູ່ນຳກັນຫັ້ນແຫຼະ. ມັນເດ້ ກູກໍເບິດສະໂລມສີ່ຖົງຍ່າເອີຍ. ໝົດສີ່ຖົງພຸ້ນ. ເອີຍ ເປັນໃດ FC ຖາມຢູ່ວ່າ ອີ່ພໍ່ເປັນໃດວະ ເປັນໄຂ້ບໍ່ ຫຼືວ່າແບບໃດ? ຖອກຄໍ. ແຕ່ໄດ້ທັບຫູເຮັດຊິມ່ວນ. ຖອກຄໍ. ບິດສີ່ຖົງພຸ້ນ ຫວ່ານສອງ ມື້ນີ້ລະມີແຮງນະ ວ່າມີແຮງແດ່ມື້ ຍັງນັ່ງໜັກຄົວ ວ່າ ກິນໝາກຕອງ ໂອ້ຍ ກິນໝາກຕອງ. ເອົານີ້ພໍ່ ເອົາໄວ້ນີ້ ຈະເອົາໄວ້ໂລດລູກ ຈະເອົາໄວ້ໂລດ ເຈົ້າຊິມ້ຽນເອງໂລດ ເຈົ້າແບ່ງເອົາໂລດ. ບໍ່ແລ້ວລະໄດ໋ ລູກຂ້ອຍເດ້ແບ່ງ ແລ້ວລະ ນີ້ ໃຫ້ເຈົ້າໝົດນີ້ ເພາະວ່າອີ່ພໍ່ຫຼາຍຄົນທຸກຄົນ ບ່າວສັນຍາຜູ້ດຽວ ແລ້ວກະຄັນເມຍບໍ່ໄດ້ກິນກະຊິກິນຜູ້ດຽວ ໃຫ້ລາວໝົດນີ້ເລີຍ. ເມຍເຈົ້າບໍ່ກິນດອກ ເມຍເຈົ້າ. ເຫັນນີ້ກະໃຫ້ລາວໝົດ. ເມຍເຈົ້າກິນແຕ່ໝູໃນຕະຫຼາດ. ວ່າຊິທັບຮອດບັກເວີພຸ້ນແຫຼະ ບໍ່ເຫັນບັກເວີ ບັກເວີໝູບເດ້ພໍ່ ມັນໝູບບໍ່ເຫັນ ຊ່ຳນີ້ໄປຫາຂະໄດນີ້ ມັນໃສ່ເລກອັນນັ້ນ ປາດທິໂທ ຈົນຮ້ອງວາຍໆນຳຫຼັງກໍບໍ່ທັນ. ນີ້ທຸກຄົນ ອັນນີ້ຈະໃຫ້ພໍ່ນະ ບ່າວສັນຍາ ເອົາ ບໍ່ໄດ້ຫຼາຍປານໃດ ໃຫ້ເພິ່ນເອົາໄວ້ໝົດນີ້ເລີຍທຸກຄົນເອີຍ. ເອົາ ຂອບມຸກຂອບໃຈ ໃຫ້ໂຊກໃຫ້ໝານເວີຍ ເມື່ອໜ້າເມື່ອໃດກໍໃຫ້ເປັນນາຍພານຄືເຂົາເກັ່ງໆຕົວະ. ມີແຕ່ຊິກັບແລ້ວໄດ໋ພໍ່ ບາດນີ້ໄດ໋. ໄປ ເປັນໄດ ໄຄແດ່ລະບໍ່ດຽວນີ້ຫະ? ເອີ ມີແຮງແລ້ວມື້ນີ້. ເອີ ເຂົ້າກໍບໍ່ກິນດອກ ກິນມາແລ້ວ. ນີ້ ກິນມາແລ້ວບໍ່ກິນ ຢາກແຕ່ແນວດຽວເດນີ້ຫະ. ຫຍັງ? ແຕ່ເຈົ້າຫາໃຫ້ຂ້ອຍບໍ່ໄດ້. ຫຍັງ? ຢາກນອນ. ໂອ້ຍ ຄັນຢາກນອນກໍໄດ້ຄືກັນໄດ໋ຫາ. ບໍ່ໄດ້ນອນໝົດຄືນ. ໄດ້ຢູ່ ກູຫາໃຫ້ກໍໄດ້. ຄ້ອນເຂົ້າໃຕ້ຖ້ອຍບາດດຽວກໍນອນ. ເອົາ ທຸກຄົນ ມີແຕ່ຊິກັບກ່ອນບາດນີ້ ເອົາຊີ້ນໃຫ້ພໍ່ແລ້ວກໍຊິກັບເລີຍທຸກຄົນເອີຍ. ບ່າວລຸງຄິດຮອດອີນາງເພິ່ນ. 2 ໂມງ ເພິ່ນວ່າພາເມືອກໍເມືອ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ ບ່າວສັນຍາຊິໄດ້ປິດຄລິບພຽງເທົ່ານີ້. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.